ຫ້ທຸກຄົນນີ້ໄປວາງໄວ້ ຫຼືວ່າບັນທຶກໄວ້ບ່ອນໃດບ່ອນໜຶ່ງເນາະ, ເຊິ່ງຂ້າພະເຈົ້າເອົາບັນທຶກໄວ້ ວອດແອັບເນາະ, ວອດແອັບ ໃນທີ່ນີ້ເລີຍ. ບັດນີ້ຂ້າພະເຈົ້າໃຊ້ວອດແອັບທຸລະກິດເນາະ, ມັນຈະສາມາດບັນທຶກໄດ້ເລີຍ. ຂ້າພະເຈົ້າກໍບັນທຶກໄວ້ເພື່ອສະດວກສະບາຍ. ໂອເຄ ຈະເປັນໂຕນີ້ເນາະ. ດັ່ງນັ້ນ ຖ້າວ່າມີຄົນໃໝ່ທີ່ເຂົ້າມາແລ້ວ ເຮົາກໍສາມາດສົ່ງໂຕນີ້ໃຫ້ເຂົາເຈົ້າເລີຍ. ອັນເຮົາກົດເຂົ້າໄປ ໃນເມື່ອເຮົາກົດເຂົ້າໄປແລ້ວ ມັນຈະອອກໜ້ານີ້ເນາະທຸກຄົນເນາະ, ມັນຈະອອກໜ້ານີ້. ທຸກຄົນສາມາດປ່ຽນພາສາໄດ້ເລີຍ ໂດຍການເຂົ້າໄປສາມຈ້ຳເນາະ, ສາມຈ້ຳ. ອັນນີ້ເປັນ Google Chrome ເນາະ, Google Chrome. ແລ້ວເຮົາກໍເຂົ້າໄປປ່ຽນພາສານີ້ໄດ້ເລີຍ, ແຕ່ວ່າໂຕນີ້ແມ່ນຂ້າພະເຈົ້ານີ້ປ່ຽນພາສາໄທແລ້ວເນາະ. ແລ້ວຢູ່ໃນນີ້ ເວລາເຮົາກົດເຂົ້າມາທຳອິດນີ້ ມັນຈະເປັນບວກ CC ເນາະ, ໃຫ້ເຮົາໄປປ່ຽນເປັນລະຫັດປະເທດຂອງເຮົາ, ກໍຄືເຮົາກໍຈະຂຽນເປັນລາວເລີຍກໍໄດ້ ຫຼືວ່າເລືອກເນາະ, ເລືອກກໍໄດ້ທຸກຄົນ. ແລ້ວກໍຄົ້ນຫາ ແລ້ວກໍກົດ 85620 ເຫັນບໍ່? ແລ້ວຕໍ່ຈາກນັ້ນໃຫ້ຂຽນເບີໂທ, ເບີໂທນີ້ໃຫ້ໃສ່ເປັນ 20 ເລີຍ 856 ລະຫັດປະເທດເນາະ, 20 ຕາມດ້ວຍເບີໂທ, ຕາມດ້ວຍເບີໂທເລີຍເນາະ. ເບີໂທນີ້ຕ້ອງເປັນເບີໂທທີ່ເຮົາໃຊ້ໃນປັດຈຸບັນ, ບໍ່ແມ່ນເບີໂທທີ່ເຮົາບໍ່ໃຊ້ເນາະທຸກຄົນເນາະ. ແລ້ວລະຫັດບັດນີ້ ລະຫັດຜ່ານນີ້ໃຫ້ເປັນຕົວພິມໃຫຍ່ ແລ້ວກໍຕົວພິມນ້ອຍພາສາອັງກິດ ແລ້ວຕາມດ້ວຍຕົວເລກ ຢູ່ໃນລະຫວ່າງ 8 ຫາ 12 ໂຕເນາະ. ຢູ່ໃນນີ້ເຮົາສາມາດໃສ່ໄດ້ເລີຍ, ເຮົາໃສ່ຈັກໂຕກໍໄດ້. ຕົວຢ່າງ ຂ້າພະເຈົ້າຊິໃສ່ BC ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນາະ. ແລ້ວຫ້ອງທີສອງກໍເຊັ່ນດຽວກັນ, ຫ້ອງທີສອງກໍໃສ່ເໝືອນເດີມເນາະ, ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂອເຄ ແລ້ວບັດນີ້ໂຕນີ້ສຳຄັນທຸກຄົນເນາະ, ໂຕນີ້ສຳຄັນ. ຫຼັງຈາກທີ່ເຮົາໃສ່ລະຫັດແລ້ວ ແລ້ວບັດນີ້ເຮົາກໍສົ່ງລະຫັດຢືນຢັນ ແລ້ວກົດເຂົ້າໄປປຸບເນາະ, ແລ້ວມັນຈະອອກໂຕນີ້ຂຶ້ນມາເນາະ. ສຳລັບຜົນໂຕນີ້ເນາະ, ຜົນບວກ ຫຼືວ່າຜົນລົບ ມັນຈະຂຶ້ນມາ ບາງທີກໍເປັນບວກ ບາງທີກໍຈະເປັນລົບເນາະ. 29 ບວກ 27 ນີ້ອອກເທົ່າໃດເນາະ? ເຈົ້າກໍບໍ່ເກັ່ງເລກໄດ໋ນີ້. 29 ຫົກ ເປັນຢູ່ 56 ເນາະ. ໂອເຄ ແລ້ວຕໍ່ຈາກນັ້ນກໍກົດຄອນເຟີມ. ຫຼັງຈາກຄອນ ລະຫັດຈະສົ່ງໄປທາງຂໍ້ຄວາມເນາະ, ຈະສົ່ງໄປທາງຂໍ້ຄວາມ ແລ້ວຕໍ່ຈາກນັ້ນເຮົາເອົາມາກອບໃສ່, ກອບໃສ່ແລ້ວ ບັດນີ້ເຮົາກໍກົດລົງທະບຽນເນາະ, ກົດລົງທະບຽນ. ຫຼັງຈາກທີ່ກົດລົງທະບຽນປຸບ ສະແດງວ່າມັນຈະລິງໄປຫາ ດຽວເດີ ມັນຈະລິງໄປຫາໜ້ານີ້ທຸກຄົນເນາະ. ດຽວເດີ ໂອ້ ໂຕນີ້ມັນໄດ້ໂຫຼດເລີຍເນາະ. ດຽວເດີ ດຽວໂຕນີ້ ໂອເຄ ມັນຈະລິງມາຫາໜ້ານີ້ເນາະທຸກຄົນເນາະ. ລິງມາຫາໜ້ານີ້. ບັດນີ້ ຖ້າວ່າຂອງຜູ້ໃດເປັນແອນດຣອຍຫັ້ນນະ ໃຫ້ເຂົ້າໄປໂຕນີ້ເນາະ, ກົດເຂົ້າໄປແລ້ວມັນຈະທຳການດາວໂຫຼດເນາະ ຖ້າເປັນແອນດຣອຍຫັ້ນນະ. ແລ້ວຖ້າຜູ້ໃດເປັນ iOS ເນາະ, iOS ກໍຄືຍັງບໍ່ທັນມີແອັບເທື່ອເນາະ, ທັນມີແອັບເທື່ອ, ມີແຕ່ແນະນຳໃຫ້ເຂົ້າໄປໂຕນີ້ເນາະ, ເຂົ້າໄປໂຕນີ້ນີ້. ໂອເຄ ໃນເມື່ອມັນອອກໜ້ານີ້ຂຶ້ນມາແລ້ວເນາະ, ອອກໜ້ານີ້ຂຶ້ນມາແລ້ວ ໃຫ້ທຸກຄົນນີ້ເອົາມາໄວ້ໜ້າຈໍຫຼັກເດີ. ຖ້າວ່າເປັນແອນດຣອຍເນາະ, ແອນດຣອຍນີ້ເອົາມາໄວ້ໜ້າຈໍຫຼັກ ກໍຄືເຂົ້າໄປບ່ອນ Add to Home Screen ແລ້ວມັນຈະເຂົ້າໄປໜ້າຈໍຫຼັກເລີຍ. ກົດເຂົ້າໄປ ແລ້ວຈາກນັ້ນເຮົາກໍກົດເພີ່ມ ແລ້ວມັນຈະເຂົ້າໄປໜ້າຈໍຫຼັກຂອງເຮົາເນາະ. ຖ້າວ່າເປັນ iOS ໃຫ້ກັອບປີ້ ແລ້ວໄປເປີດ Safari ເນາະ, Safari ແລ້ວກໍກັອບປີ້ ແລ້ວກໍວາງ ແລ້ວຈາກນັ້ນຈະເຫັນ ລູກສອນເນາະ ປີກສີຂຶ້ນຫັ້ນນະ ເຮົາໄປກົດຊັ້ນ ແລ້ວມັນຈະເພີ່ມໄປຫາໜ້າຈໍຫຼັກ ກໍເຊັ່ນດຽວກັນເນາະ. ບັດນີ້ເຮົາກໍໃຫ້ເຂົາເຈົ້າໄປດາວໂຫຼດ ແລ້ວກໍມາຕິດຕັ້ງນະ ສອງອັນເປັນລັກສະນະແບບນີ້ເນາະ. ບັດນີ້ເຮົາກໍໃຫ້ເຂົາເຈົ້າເຂົ້າໄປລະບົບເນາະ. ໃນເມື່ອເປີດເຂົ້າມາແບບນີ້ແລ້ວ ໃຫ້ເຂົາເຈົ້າເຂົ້າໄປປ່ຽນຊື່ເນາະ ເພາະວ່າທາງລະບົບເພິ່ນຈະໃຫ້ມາຊື່ແບບສະຫຼັບກັນວ່າຊັ້ນໄປ ບາງທີ ACAB ລັກສະນະເປັນແບບນີ້ຫັ້ນນະ ແລ້ວໃຫ້ເຂົາເຈົ້າໄປປ່ຽນ ແລ້ວໄປໃສ່ຮູບເນາະ ກົດເຂົ້າບ່ອນນີ້ນີ້ນະ ບ່ອນຕົວລູກສອນນີ້ ບໍ່ແມ່ນລູກສອນເນາະ ຕົວ ສ ນີ້ ກົດເຂົ້າໄປ ແລ້ວມັນຈະບອກວ່າໄປປ່ຽນຮູບເນາະ. ຫຼັງຈາກປ່ຽນຮູບແລ້ວ ສິ່ງທີ່ເຂົາເຈົ້າຕ້ອງໃຫ້ເຂົາເຈົ້າເຮັດນີ້ກໍຄື ໃຫ້ເຂົ້າໄປສະຫວັດດີການເນາະ. ທຸກມື້ເຮົາຕ້ອງເຂົ້າໄປກົດສະຫວັດດີການທຸກຄົນເນາະ. ອັນນີ້ແມ່ນກົດຫຼຽນຟຣີເນາະ. ຫຼຽນຟຣີນີ້ມັນກໍຈະມີໄລຍະເວລາຂອງມັນ ກໍຄືຢູ່ໃນນີ້ ທຸກຄົນໄປອ່ານເບິ່ງໄດ້ເລີຍເນາະ. ຖ້າເຮົາລັອກອິນ 1 ຫາ 7 ວັນນີ້ ເຮົາຈະໄດ້ຢູ່ 10 BPT ເນາະ. ແລ້ວຫຼາຍກວ່າ 7 ຫາ 13 ວັນນີ້ ເຮົາຈະໄດ້ຢູ່ 20 ແລ້ວກໍ 14 ຫາ 27 ນີ້ ເຮົາຈະໄດ້ຢູ່ 30 ແລ້ວຫຼາຍກວ່າ 30 ວັນນີ້ ເຮົາຈະໄດ້ 40 BPT ຕໍ່ການເຊັກອິນເຂົ້າມື້ໜຶ່ງເນາະ. ບັດນີ້ຖ້າວ່າເຮົາລືມເນາະ ຂ້າພະເຈົ້າກໍລືມສອງເທື່ອ ກັບມາເລີ່ມຕົ້ນໃໝ່ເນາະ. ແລ້ວສຳລັບຜູ້ທີ່ບໍ່ໄດ້ຂຶ້ນເປັນ V2 ເທື່ອ ເງິນມັນຈະຄ້າງຢູ່ນີ້ທຸກຄົນ ເງິນໂຕນີ້ຍັງບໍ່ທັນໄດ້ໃຊ້ໄດ້ເທື່ອເນາະ. ໃຫ້ເຂົ້າໃຈຈັ່ງຊີ້ເດີທຸກຄົນເດີ ເພາະມີຫຼາຍຄົນທີ່ທັກຫາຂ້າພະເຈົ້າຫຼາຍອີ່ຫຼີເນາະ ບໍ່ສາມາດຕອບໄດ້ໝົດທຸກຄົນ ທຸກຄົນ. ຄືເງິນຈຳພວກນີ້ນີ້ນະ ເຮົາລັອກອິນທຸກມື້ມັນຈະເພີ່ມ ເພີ່ມ ເພີ່ມຂຶ້ນຢູ່ນີ້ເນາະ. ຖ້າເຮົາຢາກໄດ້ເນາະ ເຮົາຢາກໄດ້ຈຳນວນນີ້ ເຮົາຕ້ອງສ້າງທີມ. ໃນການສ້າງທີມນີ້ ເຮົາຕ້ອງຮຽນຮູ້ ແລ້ວກໍໄປສ້າງທີມ ແລ້ວກໍແບ່ງປັນ. ໃນເມື່ອເຮົາແບ່ງປັນ A ເຂົ້າມາປຸບເນາະ ໃນເມື່ອ A ເຂົ້າມາແລ້ວ ເຂົາເຈົ້າຝາກເງິນເນາະ ເຂົາເຈົ້າຝາກເງິນ ແລ້ວທາງລະບົບນີ້ຈະລັນໄປໃຫ້ເຮົາ ເງິນຈຳພວກນີ້ນີ້ນະ ຈະປ່ອຍໄປເຂົ້າໄປແຊ່ແຂງເນາະ ໄປແຊ່ແຂງ ໄປແຊ່ແຂງຢູ່ບ່ອນນີ້ເນາະ ກໍຄືທາງອາຈານສົມລົດເພິ່ນກໍເວົ້າແລ້ວເນາະ ແຊ່ແຂງຢູ່ບ່ອນນີ້ທຸກຄົນເນາະ ລໍຈ່າຍໃຫ້ເຮົາບາດນັ້ນເນາະ. ຢູ່ໃນນີ້ຂ້າພະເຈົ້າມີ 60,000 ເນາະ 60,000 ປາຍ ລໍຈ່າຍເຮົາ. ຖ້າວ່າເຮົາຢາກໄດ້ສ່ວນນີ້ ເຮົາຕ້ອງກາຍເປັນ V2 ແລ້ວມັນຈະຈ່າຍໃຫ້ເຮົາເນາະ ມັນຈະຈ່າຍໃຫ້ເຮົາ. ບາດນີ້ໂຕຕໍ່ໄປ ໂຕຕໍ່ໄປນີ້ກໍຄື ເຮົາຈະໄປເບິ່ງ ທຸກຄົນສາມາດໄປເບິ່ງຂ່າວເບິ່ງຫຍັງໄດ້ເນາະ ແຕ່ວ່າເຮົາຈະເຂົ້າໄປກວດເບິ່ງລາຄາຂອງຫຼຽນ BPT ວ່າແຕ່ລະມື້ນີ້ ແຕ່ລະຊົ່ວໂມງນີ້ມັນຂຶ້ນລົງ ມັນຂຶ້ນລົງເນາະ. ໃຫ້ທຸກຄົນເຂົ້າໄປ BPT ນີ້ເລີຍ ກົດເຂົ້າໄປ ແລ້ວຕໍ່ຈາກນັ້ນໃຫ້ເຂົ້າໄປ Enter ເນາະ ກົດເຂົ້າໄປ Enter. ແລ້ວກໍກົດກາກະບາດນີ້ອອກເນາະ ກາກະບາດນີ້ອອກ ແລ້ວເຮົາຈະມາບວກລົບຄູນຫານນີ້ໄດ້ທຸກຄົນ. 2 ຄູນ 2 ກໍເປັນ 4 ເນາະ. ໂອເຄ ສະແດງວ່າຖືກຕ້ອງເວີຍ. ແລ້ວກໍກົດຢືນຢັນ ກົດຢືນຢັນ. ໂຕນີ້ຈະເປັນລາຄາທຸກຄົນເນາະ ເຫັນບໍ່? ອັນນີ້ແຫຼະປາໃຫຍ່ມາທຸກຄົນເອີຍ ນັກລົງທຶນເນາະ ທີ່ເຂົາເຈົ້າຊື້ແລ້ວເກັງກຳໄລ ເຫັນບໍ່? ເຂົາເຈົ້າຂາຍຈວດລົງມາປຸບ ທີ່ຈິງນີ້ມັນຢູ່ 28 ເນາະ ມື້ນີ້ນີ້ ແຕ່ວ່າມື້ນີ້ກໍລົງອີກ ມື້ວານນີ້ 29 ບໍ່ ດຽວນີ້ລົງມາ ເຫັນບໍ່? ແລ້ວມັນຂຶ້ນມາອີກ ເຫັນບໍ່? ເທຂາຍແລ້ວກໍຊື້ນະ ມັນລົງແລ້ວກໍຊື້ ຊື້ຫຼາຍກໍຂຶ້ນໄປ ເຫັນບໍ່? ອັນນີ້ ແລ້ວບັດນີ້ເຮົາມາເບິ່ງສະເລ່ຍຊະທຸກຄົນເນາະ ສະເລ່ຍ ເຮົາກໍມາໄລ່ເບິ່ງແທ່ງທຽນທຸກຄົນ ວ່າມັນ ລະບົບນີ້ມັນເກີດຂຶ້ນມາໄດ້ຈັກອາທິດແລ້ວ ຈັກເດືອນແລ້ວ ພວກເຈົ້າມາໄລ່ໝົດເລີຍເນາະ ແຕ່ລະແທ່ງນີ້ ແຕ່ລະອາທິດເລີຍແຫຼະ ແຕ່ລາວໆນີ້ປະມານ 11 12 ອາທິດ ຫຼາຍໆຢູ່ເນາະ. ບັດນີ້ ອັນນີ້ແມ່ນໂຕທີ່ເຮົາໄປກວດເບິ່ງຫຼຽນ ລາຄາຫຼຽນ BPT ທີ່ເຮົາຊື້ຂອງໄວ້ເນາະ. ແລ້ວໂຕຕໍ່ມາ ຖ້າວ່າເຮົາມີລາຄາ ເຮົາຢາກຈະ ອັນນີ້ແມ່ນອີງຕາມເຮົາບໍລິຫານ ວ່າເຮົາຊິບໍລິຫານແນວໃດເນາະ. ຄືອາຈານສົມຍົດເວົ້າຫັ້ນແຫຼະວ່າ ຫຼຽນ BBT ນີ້ສາມາດພິກຊີວິດໃຫ້ເຮົາໄດ້ໃນປີ 2023 ເນາະ. ຖ້າຜູ້ໃດອົດໃຈລໍຫັ້ນນະ ອົດໃຈລໍ ເພື່ອວ່າບໍ່ຂາຍຫັ້ນນະ ໂອເຄ ທຸກຄົນເຮົາວ່າມີສິດທີ່ວ່າຈະພິກຊີວິດເຮົາໄດ້ເນາະ. ບາດນີ້ເຮົາກໍໄປເບິ່ງຢູ່ນີ້ເນາະ ການແລກປ່ຽນ. ໂອເຄ ຖ້າວ່າຜູ້ໃດມີຫຼຽນເນາະ ມີຫຼຽນ BBT ທີ່ຢາກຈະປ່ຽນຫັ້ນທຸກຄົນ ກໍເຂົ້າໄປປ່ຽນເລີຍ. ເຂົ້າໄປປ່ຽນເລີຍ ກໍຄືດຽວນີ້ຂ້າພະເຈົ້າມີ 147 ເນາະ ແຕ່ວ່າມູນຄ່າຂອງມັນຢູ່ນີ້ ເຫັນບໍ່ ຍັງມີ 29 ຢູ່ 0.0029. ເຮົາສາມາດປ່ຽນໄດ້. ຕອນຂ້າພະເຈົ້າມາໃໝ່ນີ້ ຂ້າພະເຈົ້າຊື້ເນາະ ຊ່ວງນັ້ນເຂົາເຈົ້າໃຫ້ຊື້ເດ້. ເຮົາສາມາດສະວັບເນາະ ປ່ຽນຈາກ USDT ມາເປັນ BBT ໄດ້. ຊ່ວງນັ້ນຂ້າພະເຈົ້າຊື້ເນາະ ຂ້າພະເຈົ້າຊື້ຢູ່ທີ່ 26 ຫຼຽນ 26 ຫຼຽນນີ້ໄດ້ຢູ່ 32,000 ເນາະ ໄດ້ປະມານ 32,000 ແຕ່ປັດຈຸບັນນີ້ທຸກຄົນ ໄດ້ແຕ່ 8,000 ປາຍ ເຫັນບໍ່? ອັນນີ້ແມ່ນລາຄາມັນຄູນສາມເລີຍ ຄູນສາມເລີຍທຸກຄົນ. ແຕ່ວ່າປັດຈຸບັນນີ້ແມ່ນຊື້ບໍ່ໄດ້ເນາະ ແມ່ນຊື້ບໍ່ໄດ້ ເຮົາມີແຕ່ວ່າຂາຍຢ່າງດຽວ. ໂອເຄ ບາດນີ້ຖ້າວ່າເຮົາຊິປ່ຽນເນາະ ຊິປ່ຽນ ເຮົາກໍພິມໃສ່ເລີຍ ຕົວຢ່າງວ່າຂ້າພະເຈົ້າມີ 2,000 ຊະ 2,000 BBT 2,000 BBT ນີ້ຈະຖືກຢູ່ 5.74 ໂດລາ. ເຮົາກໍໃສ່ລະຫັດທຸລະກຳຂອງເຮົາ ຈາກນັ້ນເຮົາກໍປ່ຽນໄດ້ເລີຍທຸກຄົນເນາະ. ອັນນີ້ແມ່ນການບໍລິຫານເງິນຂອງທຸກຄົນ ວ່າທຸກຄົນຊິເອົາປະໄວ້ບໍ່ ຫຼືວ່າຊິເອົາໄວ້ຂາຍຕອນເວລາມັນເທົ່າ 1 ໂດລາ ຫຼືວ່າເທົ່າ 0.5 ໂດລາ. ອັນນີ້ແລ້ວແຕ່ທຸກຄົນເນາະ. ເມນູນີ້ຜ່ານໄປ ແລະ ພິເສດກວ່ານັ້ນກໍຄືທຸກຄົນ ເກມເນາະ ເກມນີ້ສຳລັບໂຕເກມໂຕນີ້ນີ້ ຂ້າພະເຈົ້າຈະບໍ່ແນະນຳເນາະ. ຖ້າວ່າຊິຫຼິ້ນກໍເຂົ້າໄປຫຼິ້ນຫຼາຍ ເຂົ້າໄປລົງຫຼາຍທຸກຄົນ ເພາະວ່າເຫັນແລ້ວ ເບິ່ງແຕ່ລະລະຫັດ ແຕ່ລະລະຫັດນີ້ ເຫັນບໍ່? ແຕ່ລະລະຫັດນີ້ລົງຫຼາຍອີ່ຫຼີເນາະ ລົງຫຼາຍອີ່ຫຼີ. ຖ້າເຮົາຢາກຈະເຂົ້າໄປຫຼິ້ນ ເຮົາກໍໄປຫຼິ້ນໄດ້ເລີຍ ເຮົາກໍເຂົ້າໄປສະຕາດ ແລ້ວຈາກນັ້ນເຮົາກໍມາເລືອກ ເຮົາຊິລົງໜຶ່ງ ລົງຫ້າ ຫຼືວ່າລົງ 10 ອັນນີ້ແລ້ວແຕ່ເຮົາເນາະ. ແຕ່ສຳລັບຂ້າພະເຈົ້ານີ້ ຂ້າພະເຈົ້າບໍ່ແນະນຳຫຼິ້ນເກມໂຕນີ້ ແຕ່ຂ້າພະເຈົ້າຈະແນະນຳຫຼິ້ນເກມປິ່ນວົງລໍ້ສ່ຽງໂຊກເນາະ. ກໍມີ ດຽວຂ້າພະເຈົ້າຈະແຄປເອົາຊະເນາະ. MC ສຽງດັງຟັງຊັດຢູ່ບໍ່ນໍ? ຮັລໂຫຼ ສຽງດັງຟັງຊັດເດີ. ໂອເຄ ເມື່ອກີ້ມັນນັ້ນເນາະ ກໍເລີຍວ່າຂ້າພະເຈົ້າແຄປເອົາຊະ. ເປັນຈັ່ງຊີ້ເນາະທຸກຄົນ ເຫັນບໍ່? ມື້ນີ້ອາຈານສົມຍົດກໍເປັນຄົນໂຊກດີໄປ ເປັນຄົນໂຊກດີໄປເນາະ. ກົດຫົວໃຈໃຫ້ອາຈານສົມຍົດແດ່ເດີ. ເພິ່ນໄດ້ຮັບ 100 USDT ທຸກຄົນເນາະ 100 USDT. ໄດ້ປາລະມິດຈິດເນາະ. ອັນໃດ ເພິ່ນໄດ້ 100 ພຸ້ນນະທຸກຄົນ 100 ປັດຈຸບັນນີ້ໄລ່ສະເລ່ຍຊະ ແປວ່າໄດ້ 10 ຄົນແລ້ວບັດນີ້. ມັນແຕກ 10 ຄົນແລ້ວບໍ? ນາ ເຫັນບໍ່? 10 ຄົນແລ້ວ ແຕ່ຂ້າພະເຈົ້າກໍຍັງລຸ້ນຢູ່ທຸກຄົນເນາະ. 10 ຄົນ ເຮົາຊິຫຼິ້ນເກມນີ້ໄດ້ແນວໃດ? ເຮົາຊິຫຼິ້ນເກມນີ້ໄດ້ແນວໃດທຸກຄົນ ມາເບິ່ງເນາະ. ຢູ່ໃນນີ້ກໍຄື ຖ້າເຮົາມີຫຼຽນ BBT ມັນຈະຕັດຫຼຽນ BBT ຄັ້ງໜຶ່ງ 100 BBT ເນາະ. ຖ້າວ່າເຮົາບໍ່ມີຫຼຽນ USDT ມັນຈະຕັດ BBT. ຖ້າວ່າເຮົາມີ USDT ນີ້ນະ ສອງຫຼຽນຂຶ້ນໄປ ມັນຈະຕັດ USDT ກ່ອນນະ ເນາະ. ອັນນີ້ນີ້ ຖ້າວ່າເຮົາຊິຫຼິ້ນ ໃຫ້ທຸກຄົນບໍລິຫານໃຫ້ດີ ບໍ່ແມ່ນວ່າ ໂອເຄ ຢາກໄດ້ແລ້ວກົດຈອງ ກົດ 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 ໂອເຄ ຈັກໜ້ອຍລຽນເຮົາໄປເລີຍ. ຖ້າວ່າມີ USDT ຈະໄປຕິກໆໄດ້ທຸກຄົນເນາະ. ບາດນີ້ເຮົາຊິຫຼິ້ນໄດ້ແນວໃດ ກໍຄື ໜຶ່ງ ຖ້າເຮົາມັກການສ້າງທີມເນາະ ເຮົາມັກໃນການສ້າງທີມ ຖ້າທີມແນະນຳຕົງ ຝາກຂັ້ນຕ່ຳ 10 ໂດລາຂຶ້ນໄປ ເຮົາຈະມີສິດໝູນວົງລໍ້ໂຕນີ້ ເຫັນບໍ່? ໂອ້ ຂ້າພະເຈົ້າມີໜຶ່ງເດ້ນີ້ ມື້ນີ້ມີໜຶ່ງເດ້ນີ້ ໂອເຄ ເຫັນບໍ່? ມັນຈະຄ້າງຢູ່ໃນນີ້ເລີຍ. ດຽວນີ້ຂ້າພະເຈົ້ານີ້ປິ່ນໄປແລ້ວນີ້ 21 ຄັ້ງເນາະ. ແລ້ວມື້ນີ້ ຫຼັງຈາກນີ້ກໍຊິໄປປິ່ນເບິ່ງ ຊິໄປປິ່ນເບິ່ງເນາະ ສ່ຽງໂຊກເບິ່ງ. ຢູ່ໃນນີ້ນີ້ ມີແຕ່ໄດ້ກັບໄດ້ທຸກຄົນ ມີແຕ່ໄດ້ກັບໄດ້. ຖ້າວ່າຊິຫຼຸບນີ້ ຫຼຸບໂຕນີ້ນີ້ 77 BPT ເຮົາເດີມພັນ 100 BPT ແຕ່ເຮົາໄດ້ມາ 77 BPT ກໍບໍ່ເປັນຫຍັງ ຝາກລະບົບກ່ອນ 23 ເຮົາຫຼຸບທຶນ 23 ເນາະ. ແລ້ວຂ້າພະເຈົ້າເຄີຍໄດ້ຫຼາຍສຸດນີ້ 77 ຄູນ 100 ທຸກຄົນ 77 ຄູນ 100 ເນາະ. ມື້ວານນີ້ທາງ ສະບາຍດີ ສະບາຍດີ ເພິ່ນໄດ້ ເຈົ້າ ສະບາຍດີ. ໂອເຄເນາະ ອັນນັ້ນແມ່ນການໝູນວົງລໍ້ທຸກຄົນ ການໝູນວົງລໍ້ ເຮົາເປັນຄົນໂຊກດີໄປເນາະ. ທຸກຄົນກໍລອງມາຫຼິ້ນເບິ່ງເນາະ. ໂອ້ ຖ້າວ່າໂຊກດີນີ້ໄດ້ 1000 USDT ບໍ ຫຼືວ່າ 1 ບິດຄອຍບໍ? ໂອ້ ເປັນການດີໄດ໋. ຖ້າວ່າບໍ່ໄດ້ໂຕນັ້ນກໍ 77 BPT ຄູນ 100 ໂອ້ ຈະໄດ້ຢູ່ 7000 ປາຍ ກໍໄດ້ຢູ່ 26 27 ໂດລາໄດ໋ດຽວນີ້ 400,000 ປາຍພຸ້ນທຸກຄົນເນາະ. ບາດນີ້ໂຕນັ້ນຜ່ານໄປເນາະ ແລ້ວບາດນີ້ ໃນປັດຈຸບັນນີ້ກໍຄືມື້ວານນີ້ເນາະ ມື້ວານນີ້ທີ່ກຸ່ມເທເລແກຣມ ທີ່ທຸກຄົນກໍເຂົ້າໄປຮຽນຮູ້ ກໍໜ້າຈະຮູ້ແລ້ວເນາະ. ເຊິ່ງປັດຈຸບັນນີ້ກໍຄືເຮົາມາເບິ່ງວ່າເຂົາເຈົ້າປ່ຽນການຈ່າຍເນາະ ປ່ຽນການຈ່າຍ. ຖ້າເຮົາມີຄົນໃໝ່ ເຮົາມີຄົນໃໝ່ທີ່ເຂົ້າມາຫັ້ນນະ ປົກກະຕິແລ້ວເຮົາຈະໄດ້ຢູ່ 10 ເທົ່າ 10 ເທື່ອຂອງມູນຄ່າທີ່ທີມງານລົງທຶນເນາະ ຫຼືວ່າຝາກ. ສະແດງວ່າເຂົາເຈົ້າຝາກ 10 ນີ້ເຮົາຈະໄດ້ 100 ເຂົາເຈົ້າຝາກ 100 ເຮົາຈະໄດ້ 1000 ແຕ່ຈະປ່ຽນການຈ່າຍມາຢູ່ໃນນີ້ທຸກຄົນເນາະ ຈະມາຢູ່ໃນນີ້. ເຊິ່ງວ່າໂຕນີ້ນີ້ແມ່ນເປັນເຂດ ເປັນພື້ນທີ່ສ່ວນຕົວທີ່ຈອງຫຼຽນ BPT ເນາະ. ຫຼຽນນີ້ໃຊ້ເມື່ອໃດ? ໂອເຄ ເຮົາຈອງໄວ້ ຊື້ໄວ້ເພື່ອຈະໃຊ້ໃນມື້ວັນທີ 1 ເດືອນ 3 ປີ 2023 ເປັນມື້ເປີດໂຕຂອງຫຼຽນ BPT ຢູ່ກະດານອັນດັບໜຶ່ງຂອງໂລກ ຢູ່ກໍຄືກະດານ Binance ເນາະ. ຢູ່ໃນນີ້ເຮົາກໍນັບຖອຍຫຼັງນຳກັນ ຍັງເຫຼືອ 135 ວັນເນາະ. ໃນການພັດທະນາຂອງເຂົາເຈົ້າ ເຂົາເຈົ້າເຮັດຈັ່ງຊີ້ທຸກຄົນ ມັນຈະແບ່ງມາເປັນຢູ່ຫ້າຮອບເນາະ A B C D ແລ້ວກໍ E ເຊິ່ງວ່າທັງລວມທັງໝົດນີ້ນະ ຈະມີມູນຄ່າຢູ່ 50,000 ເນາະ 50,000 BNB. ດັ່ງນັ້ນເຮົາຕ້ອງ ທຸກຄົນຕ້ອງຊ່ວຍກັນເນາະ ຕ້ອງຊ່ວຍກັນ ຕ້ອງຮ່ວມແຮງຮ່ວມໃຈກັນ ບໍ່ແມ່ນແຕ່ເຮົາ ຫຼາຍໆປະເທດທີ່ວ່າມາໃຊ້ໂຕນີ້ ຖ້າຜູ້ໃດເຫັນໂອກາດເນາະ ເຫັນໂອກາດມາຊື້ຫຼຽນຄອງໄວ້ ທຸກຄົນຊື້ຫຼຽນຄອງໄວ້ເນາະ. ເຊິ່ງຂ້າພະເຈົ້າໄດ້ຊື້ໄວ້ຮອບທຳອິດນີ້ມັນເຕັມແລ້ວທຸກຄົນ ແຕ່ລະຮອບນີ້ຈະຕົກມູນຄ່າ BNB ຢູ່ 10,000 ເນາະ ກໍຄື 10,000 BNB 10,000 BNB ຫ້າຮອບກໍເປັນ 50,000. ບາດນີ້ຮອບທີໜຶ່ງນີ້ ເຂົາເຈົ້າຈະໃຫ້ເຮົານີ້ກໍຄື 1 BNB 1 USDT ເນາະ ເຮົາຊື້ຈະເປັນ USDT ເນາະ ເຮົາກໍມາປ່ຽນຢູ່ນີ້ທຸກຄົນ. ແລ້ວເຮົາກໍກົດ 1 USDT ນີ້ ຮອບທີໜຶ່ງນີ້ນະທຸກຄົນເນາະ ຮອບທີໜຶ່ງນີ້ 1 USDT ນີ້ຈະເທົ່າກັບ 1,600 BNB ເນາະ. ແລ້ວຮອບທີສອງນີ້ພັດວ່າຫຼຸດລົງມາເປັນ 1,000 BNB BPT ເນາະ. ຂັ້ນຕ່ຳທີ່ເຮົາຊື້ນີ້ 10,000 ບໍ່ແມ່ນ 10,000 ເນາະ 10 USDT ເຮົາຈະໄດ້ຢູ່ 10,000 BBT ເຫັນບໍ່ເນາະ? ແລ້ວບັດນີ້ທຸກຄົນສັງເກດເຫັນໂຕນີ້ເນາະ, ສຳລັບໂຕນີ້ນີ້ 19,650 BBT ນີ້ ຂ້າພະເຈົ້າຊື້ເນາະ, ຂ້າພະເຈົ້າຊື້ 12 ເຂົ້າໄປເບິ່ງເລີຍເນາະ, 12 USDT ແຕ່ຂ້າພະເຈົ້າຈະໄດ້ຢູ່ 19,200 BBT ແຕ່ເນື່ອງຈາກວ່າຂ້າພະເຈົ້າໄດ້ຮ່ວມກິດຈະກຳ ແລ້ວກໍໄດ້ທີມງານເນາະ ກໍຈະເພີ່ມຂຶ້ນ ເຫັນບໍ່? ເພີ່ມຂຶ້ນ. ມື້ວານນີ້ກໍໄດ້ 200 ທີ່ເຂົ້າຮ່ວມຮຽນຮູ້ມື້ວານນີ້ນີ້ແນະ ມາເພີ່ມຢູ່ນີ້ເນາະ. ແລ້ວສຳລັບໂຕນີ້ ໂຕນີ້ເນາະ ດຽວນີ້ຕົກຢູ່ປະມານ 300,000 ກວ່າເນາະ 300,000 ກວ່າ. ຂ້າພະເຈົ້າໄດ້ມາແນວໃດ? ໜຶ່ງ ທີມງານໃໝ່ເນາະ, ທີມງານໃໝ່ຂອງເຮົານີ້ຊື້ ເຮົາຈະໄດ້ຢູ່ 20 ເປີເຊັນເນາະ. ອັນນີ້ແມ່ນທຸກຄົນມີບຸລິມະສິດໝົດເລີຍ ຖ້າວ່າສ້າງທີມງານເນາະ, ຖ້າວ່າມີທີມງານເຕີບໂຕຂຶ້ນ ຫຼືວ່າມາຝາກໂຕນີ້ ມາຊື້ໂຕນີ້ເນາະ. ແລ້ວຕໍ່ມາກໍຄືສິດທິພິເສດ ໂຕທີສອງແມ່ນຂ້າພະເຈົ້າໄດ້ເປັນພາດເນີເນາະ, ໄດ້ເປັນບຣອນພາດເນີ ຈະໄດ້ເພີ່ມອີກ 5 ເປີເຊັນ, 5 ເປີເຊັນຂອງທີມງານຊື້ ຂ້າພະເຈົ້າຈະໄດ້ມາຢູ່ໃນນີ້ເນາະ. ທຸກຄົນສາມາດເຂົ້າໄປເບິ່ງໄດ້ເນາະ. ນະ ເຫັນບໍ່? ຫາກໍເປີດມື້ນີ້ເວລາ 7 ໂມງ ທຸກຄົນ, ຮອບທີສອງ ເກືອບເຄິ່ງໜຶ່ງແລ້ວ 40 ເປີເຊັນແລ້ວທຸກຄົນ. ອັນນີ້ແຫຼະກໍຄືໂອກາດເນາະ, ຄືໂອກາດ. ບາດນີ້ເຮົາເອົາຂຶ້ນໄປເນາະ. ສຽງດັງຟັງຊັດຢູ່ເນາະ MC ເນາະ, ຍັງໄດ້ຍິນຢູ່ເນາະ? ຫຼືວ່າຫຼັບປາໝົດແລ້ວບໍ່? ໄດ້ຍິນຢູ່ ໄດ້ຍິນຢູ່. ໂອເຄ ບາດນີ້ເຮົາຈະໄປເບິ່ງໂຕນີ້ເນາະ. ສຳລັບໂຕນີ້ກໍຄືເປັນໂຕທີ່ຫຼຽນທີ່ເຮົາເລືອກຝາກ, ມັນຈະມີ USDT, BNB, Ethereum, Bitcoin, BNB ແລ້ວກໍ TRX. ແຕ່ລະຫຼຽນນີ້ມັນກໍມີແຕ່ລະຊ່ວງໄລຍະເວລາມັນ ແລ້ວກໍຈະມີຂັ້ນຕ່ຳຂອງມັນເນາະ, ມີຂັ້ນຕ່ຳຂອງມັນ. ແລະ ພິເສດກໍຄືໂປຣໂມຊັນທຸກຄົນເນາະ, ໂປຣໂມຊັນກໍຄືທຸກໆມື້ວັນພຸດ, ແຕ່ວ່າໂຕນີ້ມັນຫາຍໄປແລ້ວເນາະ. ທຸກໆມື້ວັນພຸດ ເພິ່ນຕັ້ງຊື່ໂຕນັ້ນວ່າ Diamond Day ເນາະ, Diamond Day ກໍຄືທຸກໆມື້ວັນສຸກ, ສຸກກໍຄືສາມມື້ ມື້ລະ 3 ເປີເຊັນເນາະ, 3 ເປີເຊັນ. ທີ່ຜ່ານມານີ້ເຮົາແນະນຳຄົນຝາກເນາະ, ແນະນຳຄົນຝາກໂປ 180 ວັນ ແລ້ວເຮົາຈຶ່ງຈະມີສິດຝາກໂຕນັ້ນ. ແຕ່ປັດຈຸບັນນີ້ເປີດໂອກາດໃຫ້ທຸກຄົນ, ທຸກຄົນທີ່ຊື້ຫຼຽນ BBT ຄອງໄວ້ເນາະ, ຄອງໄວ້ໂຕຂ້າພະເຈົ້າອະທິບາຍເມື່ອກີ້ນະ, ຖືຄອງໄວ້ ໃນວັນທີ 1 ເດືອນ 3 ປີ 2023 ຈຳນວນ 50 BBT ຈຳນວນ 50 USDT ແລ້ວເຮົາຈະມີສິດເຂົ້າຮ່ວມໂຕນັ້ນເລີຍເນາະ, ເຂົ້າຮ່ວມ 3 ເປີເຊັນຫັ້ນເລີຍເນາະ. ແລ້ວບາດນີ້ສຳລັບໂຕນີ້ໂປເດືອນນີ້ ທຸກຄົນສາມາດເຂົ້າໄປເບິ່ງໄດ້ເລີຍເນາະ, ຍັງເຫຼືອພຽງແຕ່ໜຶ່ງມື້ເທົ່ານັ້ນ, ລວມແລ້ວກໍສອງມື້ເນາະ, ສອງມື້. ອັນນີ້ນີ້ແມ່ນໂປນີ້ກໍຄືເຮົາຝາກ 100 ນີ້ເຮົາຈະໄດ້ຢູ່ມື້ລະ 1.5 ເນາະ. ຂ້າພະເຈົ້າຂໍໄປໄວນິດໜຶ່ງເນາະ. ໂອເຄ ແລ້ວບາດນີ້ຕໍ່ມາກໍຄື ຖ້າຜູ້ໃດມັກເທຣດ ມັກເທຣດເກັງກຳໄລໄລຍະສັ້ນເນາະ, ສາມາດເຂົ້າໄປແລ້ວກໍເລືອກສະກຸນເງິນທີ່ເຮົາຈະເທຣດຄູ່ກັບ USDT ເນາະ. ຂ້າພະເຈົ້າແນະນຳເລີຍວ່າຈະເທຣດກັບບິດຄອຍດີກວ່າເນາະ, ອັນນີ້ກໍໄປສຶກສາເບິ່ງເດີ. ແລ້ວບາດນີ້ໂຕຕໍ່ມາເນາະ, ໂຕຕໍ່ມາເຮົາຈະມາເວົ້າເລື່ອງເອົາເງິນເຂົ້າແນວໃດ ຖອນອອກແນວໃດ. ອັນນີ້ສຳຄັນທຸກຄົນເນາະ, ສຳຄັນທີ່ສຸດເລີຍເນາະ, ໂດຍສະເພາະແມ່ນມື້ວານນີ້ເພິ່ນກໍ ທາງແພດທອມເພິ່ນກໍແນະນຳແລ້ວເນາະ, ແຕ່ວ່າເຮົາມາໂອ້ລົມກັນໃໝ່. ຢູ່ໃນນີ້ກໍຄືເຮົາມາເບິ່ງກັນເຕີມເນາະ, ເຕີມນີ້ກໍຄືເຮົາກົດເຂົ້າໄປເລີຍ ເຕີມເນາະ. ແລ້ວບາດນີ້ໃນການເຕີມນີ້ ຖ້າວ່າເຮົາມີຫຼຽນຢູ່ກະເປົາໃດກໍແລ້ວແຕ່ເນາະ, ເປັນກະເປົາເກັບຫຼຽນນີ້ນະ, ເຮົາສາມາດ ເອົາເຂົ້າມາໄດ້ເລີຍເນາະ, ແຕ່ເຮົາຕ້ອງເລືອກເຄືອຂ່າຍ Tron TRX ກໍຄືເຄືອຂ່າຍ TRC20. ຖ້າວ່າເປັນເຄືອຂ່າຍຂອງ BNB ບໍເນາະ BSC ບໍ ອັນນີ້ຈະບໍ່ໄດ້ເນາະ, ອັນນີ້ແມ່ນຕ້ອງເປັນເຄືອຂ່າຍ TRC20 ເທົ່ານັ້ນຈຶ່ງຈະໄດ້ເນາະ. ແລ້ວເຮົາກໍ ຖ້າເຮົາບໍ່ມີ ທາງທີມງານຂອງຂ້າພະເຈົ້າກໍຄືຈະມີກຸ່ມຊື້ຂາຍເນາະ, ເຮົາກໍມີແຕ່ວ່າແຄັບໂຕນີ້ເນາະ ແຄັບໂຕນີ້ ແລ້ວກໍສົ່ງໃຫ້ເຂົາເຈົ້າເນາະ, ກໍຈະມີການເບິ່ງວ່າເລດມື້ນັ້ນເທົ່າໃດເນາະ, ຫຼືວ່າເຮົາສາມາດເຂົ້າໄປກັອບປີ້ໂຕນີ້ ແລ້ວກໍສົ່ງໃຫ້ຜູ້ທີ່ຈະຮັບເຂົ້າໄດ້ເລີຍ. ບາດນີ້ໂຕຕໍ່ມາ ໂຕຕໍ່ມາໃນການຖອນ ໃນເມື່ອເຮົາຝາກແລ້ວແມ່ນບໍ່? ເຮົາຝາກແລ້ວ ເຮົາກໍມີລາຍໄດ້ເນາະ, ເຮົາມີລາຍໄດ້. ເຊິ່ງວ່າປັດຈຸບັນນີ້ທຸກຄົນຕ້ອງເປັນເຈົ້າການໃຫ້ຕົວເອງເນາະ ເພື່ອຄວາມສະດວກສະບາຍໃຫ້ຕົນເອງ. ໂດຍສະເພາະແມ່ນຜູ້ໃດທີ່ບໍ່ມີກະເປົາເກັບຫຼຽນ ໃຫ້ໄປຮຽນຮູ້ແລ້ວກໍໄປຕັ້ງເນາະ. ເຊິ່ງວ່າປັດຈຸບັນນີ້ແມ່ນທາງລະບົບເພິ່ນໃຫ້ເຮົາຜູກມັດ ເຫັນບໍ່? ຜູກມັດກະເປົາ ຜູກມັດກະເປົາຂອງຕົວເອງ. ເຮົາກົດເຂົ້າໄປຜູກມັດ ເຫັນບໍ່? ເຊິ່ງຂ້າພະເຈົ້າຈະບໍ່ສາມາດປ່ຽນແປງໄດ້ແລ້ວ, ຂ້າພະເຈົ້າຜູກມັດກະເປົາຂອງຂ້າພະເຈົ້າແລ້ວເນາະ. ເຊິ່ງວ່າກະເປົານີ້ ເຮົາຄວນຈະເລືອກກະເປົາໃດທຸກຄົນ? ມີຫຼາຍເນາະ, ມີຫຼາຍອັນ ອາຈານສົມຍົດກໍເວົ້າແລ້ວເນາະ, ແຕ່ຂ້າພະເຈົ້າຈະເວົ້າເພີ່ມເຕີມຕື່ມ. ຢູ່ນີ້ຂ້າພະເຈົ້າມີນີ້ກໍມີຫຼາຍກະເປົາເນາະ. ຖ້າວ່າຜູ້ໃດມີພາສປອດ ແລ້ວກໍບັດປະຈຳໂຕ ແນະນຳເລີຍໃຫ້ໃຊ້ Binance ເນາະ, ໃຊ້ Binance ເພາະວ່າມັນເປັນການທີ່ວ່າຢັ້ງຢືນຕົວຕົນ ແລ້ວເຮົາສາມາດຊື້ຂາຍໄດ້ເລີຍເນາະ. ໄປພຸ້ນແມ່ ໄປພຸ້ນແມ່. ລົບກວນນິດໜຶ່ງເດີ. ແລ້ວໂຕຕໍ່ມາກໍຄືຈະເປັນ Bitquit ເນາະ, Bitquit ນີ້ກໍຢືນຢັນຕົວຕົນເຊັ່ນດຽວກັນ. ອັນນີ້ແມ່ນເຮົາຕ້ອງໄປເປີດທະນາຄານຮ່ວມພັດທະນາ ກໍຄື JDB ເນາະ, ເພາະວ່າເປັນຂອງທະນາຄານ JDB. ຖ້າຜູ້ໃດບໍ່ມີພາສປອດ ຫຼືວ່າບັດປະຈຳໂຕທີ່ບໍ່ສາມາດຢືນຢັນຕົວຕົນໄດ້, ແນະນຳເລີຍວ່າ Trust Wallet ຫຼືວ່າ TronLink ເນາະ ຫຼືວ່າ MetaMask. MetaMask ນີ້ຈະເປັນຂອງ BNB ຫຼາຍກວ່າເນາະ, ຂອງ BNB ມາໃຊ້ໂຕ TronLink ດີກວ່າເນາະ. TronLink ນີ້ມັນຈະເສຍຄ່າທຳນຽມໜ້ອຍທຸກຄົນເນາະ, ເສຍຄ່າທຳນຽມໜ້ອຍ. ອັນນັ້ນຂ້າພະເຈົ້າຂໍແນະນຳເປັນ TronLink ດີກວ່າ ຖ້າຜູ້ໃດບໍ່ມີບັດປະຈຳໂຕ ຫຼືວ່າບໍ່ມີບັດຜ່ານແດນ ແນະນຳໂຕນີ້ເລີຍເນາະ. ສ່ວນ Trust Wallet ນີ້ ມັນຈະໃຊ້ຄ່າທຳນຽມຄ່ອນຂ້າງຈະສູງ ກໍຄື TRX ຢູ່ປະມານ 1 ໂດລາ ປະມານນັ້ນແຫຼະ 10 12 13 TRX ຈຶ່ງຊິໂອນອອກໄດ້ຫັ້ນນາເນາະ. ອັນນີ້ແມ່ນໃຫ້ທຸກຄົນໄປຕິດຕັ້ງໄວ້ເລີຍເນາະ, ບໍ່ຕ້ອງຄິດວ່າມັນຍາກ ຂ້ອຍເຮັດບໍ່ໄດ້. ຈຳພວກນີ້ໃຫ້ເອົາຖິ້ມໄປ, ເຮົາເຂົ້າມາຮຽນຮູ້ທຸກຄົນເນາະ. ຂ້າພະເຈົ້າເຊື່ອເຫຼືອເກີນວ່າ ທຸກຄົນຈະຜ່ານບາດກ້າວນີ້ໄປເນາະ. ເຮົາຮຽນຮູ້ໃຫ້ມັນທັນໂລກທັນສະໄໝ ຄືອາຈານສົມຍົດເວົ້າຫັ້ນແຫຼະເນາະ. ແລະໂຕຕໍ່ມາເນາະ, ໂຕຕໍ່ມາກໍຄືໃນເມື່ອເຮົາຜູກມັດແລ້ວເນາະ, ວິທີຜູກມັດກໍງ່າຍໆທຸກຄົນເນາະ. ຜູກມັດກໍຖອນຂັ້ນຕ່ຳນີ້ 3 ໂດລາເນາະ, 3 ໂດລາ, ແລ້ວກະເຮົາກໍກົດເຂົ້າໄປ. ຫຼັງຈາກນັ້ນເຮົາກໍວາງກະເປົາຂອງເຮົາ ແລ້ວກໍຜູກມັດລຽບຮ້ອຍເນາະ. ຜູ້ໃດທີ່ເຂົ້າມາລະບົບເຮົາໄດ້ ແຕ່ເວລາຖອນເງິນອອກກໍໄປຫາບັນຊີເຮົາຄືເກົ່າ. ອັນນີ້ແມ່ນທາງລະບົບ ທາງບໍລິສັດເພິ່ນເບິ່ງຈຸດນີ້ເນາະ, ເບິ່ງຈຸດນີ້. ແລ້ວບາດນີ້ໂຕທີ່ເກີດຂຶ້ນຫຼາຍທີ່ສຸດທີ່ຂ້າພະເຈົ້າເຄີຍເຈີເນາະ, ມີຫຼາຍໆຄົນທີ່ທັກຫາວ່າ ໂອ້ ເປັນຫຍັງເດ ຄືວ່າລະຫັດ 2FA ນີ້ຂ້າພະເຈົ້າບໍ່ໄດ້ຕັ້ງ ແຕ່ເປັນຫຍັງມັນຈຶ່ງເກີດຂຶ້ນມາເນາະ, ມັນເກີດຂຶ້ນມາຄືຈັ່ງຊີ້ທຸກຄົນ. ທຸກຄົນເຂົ້າມາກະເປົາເດີ, ເຂົ້າມາກະເປົາ ແລ້ວຈາກນັ້ນໃຫ້ເຂົ້າໄປການຕັ້ງຄ່າຟັນເຟືອງນີ້ເນາະ, ແລ້ວໃຫ້ເຂົ້າໄປບ່ອນສູນຄວາມປອດໄພ. ໂຕນີ້ນີ້ທຸກຄົນ ຂ້າພະເຈົ້າເຊື່ອວ່າທຸກຄົນໄປເປີດເນາະ, ໄປເປີດ ແຕ່ຄິດວ່າເປີດແລ້ວມັນຈະໄດ້, ບໍ່ແມ່ນເນາະ. ເວລາເຮົາເປີດແລ້ວ ເປີດປຸ່ມນີ້ເນຍທຸກຄົນ ມັນຈະໃຫ້ກັອບປີ້. ແລະການກັອບປີ້ແລ້ວ ເຮົາກໍໄປເປີດ ໄປດາວໂຫຼດໂຕນີ້ນີ້ ແອັບໂຕນີ້ ແອັບໂຕນີ້ ຫຼືວ່າແອັບ Authy ກໍໄດ້ເນາະ, ແອັບ Authy ກໍໄດ້ທຸກຄົນ. ແອັບນີ້ກໍໄດ້. ເນາະ ແອັບນີ້ກໍໄດ້ເຊັ່ນດຽວກັນ. ເຮົາສາມາດເລືອກໄດ້ ແຕ່ຂ້າພະເຈົ້າແນະນຳໂຕນີ້ດີກວ່າເນາະ ໂຕນີ້ດີກວ່າ. ພວກເຈົ້າທຸກຄົນສາມາດໄປຜູກມັດໄດ້ເລີຍເນາະ ຜູກມັດໄດ້ເລີຍ. ອັນນີ້ 2FA ມັນກໍສຳຄັນທຸກຄົນເນາະ. ແລ້ວບາດນີ້ໂຕຕໍ່ມາ ໂຕສຸດທ້າຍໜ້ອຍເນາະ ຂ້າພະເຈົ້າຂໍເວລາໜ້ອຍໜຶ່ງເນາະ. ໂຕສຸດທ້າຍກໍຄື ໃນເມື່ອທີມງານເຮົາເກີດຂຶ້ນມາແລ້ວ ເຮົາກໍຕ້ອງໄປແຈ້ງແພລດຟອມເພື່ອຈະໄດ້ຫຼຽນ BBT ເນາະ ຫຼຽນ BBT. ເຮົາກໍເຂົ້າໄປ ຕົວຢ່າງວ່າເຮົາມີໝູ່ເພື່ອນນີ້ເນາະ ໂອເຄ ຄິດວ່າທີມງານເຮົາຊັ້ນທີໜຶ່ງຊະ ທີ່ເຂົາເຈົ້າຝາກແລ້ວເນາະ ເຮົາກໍແຄປຈໍ ແຄປຈໍແລ້ວ ເຮົາຄິດວ່າແມ່ນຜູ້ໃດເນາະ ຕົວຢ່າງ ໂອເຄ ຜູ້ນີ້ຊະ ຕົວຢ່າງມີສອງຄົນ ຜູ້ທີໜຶ່ງ ຜູ້ທີສອງ ອັນນີ້ແມ່ນຂ້າພະເຈົ້າເຮັດແບບນີ້ເນາະ. ຈາກນັ້ນໃຫ້ໄປເປີດເທເລແກຣມ ໄປເປີດເທເລແກຣມ ແລ້ວທຸກຄົນຕ້ອງ ຖ້າວ່າຄັ້ງທຳອິດເນາະ ທຸກຄົນເຂົ້າໄປໂຕນີ້ນີ້ ອັນນີ້ແມ່ນທຸກຄົນຕ້ອງໄດ້ເຂົ້າເນາະ ເຂົ້າປະຊຸມ ເຂົ້າປະຊຸມກໍອາດຈະຖາມຜູ້ແນະນຳວ່າ ຂ້ອຍຂໍເຂົ້າປະຊຸມແດ່ເນາະ ແມ່ນເຂົ້າກຸ່ມບໍລິສັດແດ່ ບໍ່ແມ່ນປະຊຸມເນາະ. ໂອເຄ ບາດນີ້ເຮົາກໍກົດເຂົ້າໄປ ເຂົາເຈົ້າສົ່ງໃຫ້ເຮົາ ເຮົາກໍກົດເຂົ້າໄປ ກົດເຂົ້າໄປແລ້ວ ກ່ອນເຮົາຊິກົດເຂົ້າໄປຮ່ວມໄດ້ ເຮົາກໍຕ້ອງໄປຕິດຕັ້ງແອັບເທເລແກຣມເນາະ. ແອັບເທເລແກຣມກໍຕິດຕັ້ງງ່າຍໆທຸກຄົນ. ຫຼັງຈາກຕັ້ງແລ້ວ ເຮົາກໍເຂົ້າໄປຊອກຫາຜູ້ຊື່ບິດແບັງເນາະ ຜູ້ຊື່ບິດແບັງກໍຄືແພລດຟອມ ລາວຊື່ແພລດຟອມເນາະ ກົດເຂົ້າໄປ ແລ້ວກໍກົດສົ່ງ. ຜູ້ໃດທີ່ບໍ່ເຄີຍສົ່ງຈັກເທື່ອເນາະ ສົ່ງເທື່ອກໍຄືໃຫ້ທຳຄວາມຮູ້ຈັກກັນ. ຖ້າຮູ້ພາສາອັງກິດກໍຍິ່ງເປັນການດີ ຖ້າບໍ່ຮູ້ພາສາອັງກິດກໍຫາຕົວຊ່ວຍ ບໍ່ຫາຕົວຊ່ວຍກໍຂຽນພາສາລາວໄປເລີຍເນາະ ສະບາຍດີ ແນວນີ້ນັ້ນໄປ. ດຽວນີ້ຂ້ອຍມີທີມງານໃໝ່ບໍ່ເນາະ ຂ້າພະເຈົ້າເຮັດແບບນີ້ເນາະ ນີ້ ເຮັດແບບນີ້. ແລ້ວບາດນີ້ຂ້າພະເຈົ້າກໍຂີດອ້ອມໄວ້ ແລ້ວກໍອ້ອມ ແລ້ວກໍຂ້າພະເຈົ້າຂຽນແບບນີ້ My direct purchase ເນາະ ກໍຄືທີມງານຂ້ອຍແນະນຳໂດຍຕົງນີ້ແຫຼະ. ID ໂຕນີ້ຝາກເທົ່ານີ້ ແລ້ວກໍ ID ນີ້ຝາກເທົ່ານີ້ເນາະ. ແລ້ວຕໍ່ຈາກນັ້ນໃຫ້ເຮົານີ້ຂຽນ ID ເຮົາໄປນຳ. ອັນນີ້ແມ່ນ ID ຂອງຂ້ອຍເດີ ເພື່ອລາວຈະເອົາຂອງຂວັນ BNB BBT ເນາະ ໃຫ້ເຮົາ ແລ້ວກໍໃຫ້ທີມງານເນາະ ທີມງານບໍ່ໄປແນະນຳກໍໄດ້ເນາະ. ແລ້ວບາດນີ້ຖ້າວ່າທີມງານໃໝ່ເກີດຂຶ້ນ ໃຫ້ເຂົາເຈົ້າເຮັດແບບດຽວກັນນີ້ ເຮົາກໍບອກຕໍ່ຜູ້ທີໜຶ່ງນີ້ກັບຜູ້ທີສອງນີ້ ຖ້າເຂົາເຈົ້າມີທີມງານກໍເຮັດແບບເຮົານີ້ເນາະ. ໂອເຄ ເຊິ່ງວ່າມາຮອດນີ້ ການແບ່ງປັນຂອງຂ້າພະເຈົ້າກໍຊິມີພຽງສ່ຳນີ້ເນາະ. ເຊິ່ງວ່າຂ້າພະເຈົ້າກໍດີມົກດີໃຈເນາະ ທີ່ໄດ້ມາແຊປະສົບການໃນມື້ນີ້. ອັນໃດທີ່ວ່າຂ້າພະເຈົ້າເວົ້າໄປອາດຈະບໍ່ແຈ້ງ ກໍຂໍໂທດຂໍອະໄພເນາະ. ຖ້າອັນໃດມັນມີ